ເມືອງໃໝ່ຈັດພິທີເປີດປີທ່ອງທ່ຽວປີ 2018 ແລະ ເທດສະການທ່ອງທ່ຽວນ້ຳຕົກຕາດຫ້ວຍຈິກ. ພິທີເປີດປີທ່ອງທ່ຽວປີ 2018 ແລະ ເທດສະການທ່ອງທ່ຽວນ້ຳຕົກຕາດຫ້ວຍຈິກ ຂອງເມືອງໃໝ່ ແຂວງຜົ້ງສາລີ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 30 ພຶດສະພາ 2018 ນີ້ ຢູ່ທີ່ເດີ່ນກິລາເທດສະບານເມືອງໃໝ່. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ທອງສີ ເສົາສຸລິພົມ ຮອງເຈົ້າແຂວງແຂວງຜົ້ງສາລີ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ທັງເປັນປະທານຈັດງານປີທ່ອງທ່ຽວ 2018 ຂັ້ນແຂວງ, ມີທ່ານ ສົມຈິດ ສິດທິວົງ ເລຂາພັກເມືອງ ເຈົ້າເມືອງເມືອງໃໝ່, ມີທ່ານນາງ ວັນນາລີ ເຈນຄຳເລັກ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີບັນດາທ່ານຮອງເຈົ້າເມືອງ ພ້ອມດ້ວຍຫົວໜ້າຫ້ອງການ ວທ ເຈັດເມືອງ ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ຄ້າຂາຍ, ນັກຮຽນ, ນັກສຶກສາ, ຊາວໜຸ່ມເຍົາວະຊົນ ແລະ ມວນຊົນຊາວເມືອງໃໝ່ ແລະ ຊາວຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້ ໄດ້ເລີ່ມຕົ້ນດ້ວຍການເດີນຂະບວນຂອງກ້ອນກຳລັງຕ່າງໆ ເຂົ້າສູ່ພິທີ ລວມມີ 11 ກ້ອນກຳລັງ ປະກອບມີ 10 ຊົນເຜົ່າ. ເມືອງໃໝ່ເປັນເມືອງວິລະຊົນ ເຊິ່ງຕັ້ງຢູ່ທາງທິດຕາເວັນຕົກສຽງໃຕ້ ແຂວງຜົ້ງສາລີ, ມີເນື້ອທີ່ທັງໝົດ 3,100 ກິໂລຕາແມັດ, ລວມມີ 85 ບ້ານ, ມີພົນລະເມືອງທັງໝົດ 27,000 ກວ່າຄົນ, ປະກອບມີ 10 ຊົນເຜົ່າຄື ເຜົ່າລາວລຸ່ມ, ໄຕແດງ, ໄຕດຳ, ໄຕຂາວ, ເຜົ່າລື້, ພູນ້ອຍ, ກຶມມຸ, ເຜົ່າອາຄາ, ເຜົ່າມົ້ງ ແລະ ເຜົ່າລາວແຊງ. ຊຶ່ງແຕ່ລະເຜົ່າກໍລ້ວນແຕ່ມີຮີດຄອງປະເພນີວັດທະນະທຳອັນດີງາມ ທີ່ມີເອກະລັກສະເພາະແຕກຕ່າງກັນ. ການຈັດງານເປີດປີທ່ອງທ່ຽວລາວ 2018 ແລະ ຕິດພັນກັບເທດສະການທ່ອງທ່ຽວນ້ຳຕົກຕາດຫ້ວຍຈິກຂອງເມືອງໃໝ່ໃນຄັ້ງນີ້ ກໍເພື່ອເປັນການຊຸກຍູ້ໃຫ້ຂະແໜງການທ່ອງທ່ຽວເປັນຂະແໜງການເສດຖະກິດທີ່ມີການຂະຫຍາຍຕົວຢ່າງກວ້າງຂວາງ. ແນໃສ່ສ້າງວຽກເຮັດງານທຳໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການສ້າງລາຍຮັບມາສູ່ຄອບຄົວຈາກການຜະລິດກະສິກຳ, ຫັດຖະກຳ ແລະ ການບໍລິການອື່ນໆ, ທັງເປັນການພັດທະນາ ແລະ ຊຸກຍູ້ສົ່ງເສີມການທ່ອງທ່ຽວໃຫ້ເປັນຂະແໜງເສດຖະກິດທີ່ສຳຄັນໃນການປະກອບສ່ວນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວ, ທັງເປັນການເປີດກວ້າງການສາຍພົວພັນ ຮ່ວມມືການທ່ອງທ່ຽວ ແລະ ການຄ້າຊາຍແດນລະຫວ່າງເມືອງໃໝ່ກັບແຂວງດຽນບຽນ ແຫ່ງ ສສ ຫວຽດນາມ ຕາມທ່າແຮງທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳບັນດາເຜົ່າ. ນອກຈາກນີ້ກໍເປັນການຊຸກຍູ້ສົ່ງເສີມການອະນຸລັກຮັກສາຮີດຄອງປະເພນີຂອງຊາດຂອງເຜົ່າໃຫ້ຍືນຍົງ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າທ່ຽວຊົມນັບມື້ນັບຫຼາຍຂຶ້ນ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ສົມຈິດ ສິດທິວົງ ເລຂາພັກເມືອງ ເຈົ້າເມືອງເມືອງໃໝ່ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ ແລະ ກ່າວເປີດປີທ່ອງທ່ຽວ, ພ້ອມທັງລັ່ນຄ້ອງເກົ້າບາດ ແລະ ພ້ອມກັນຂຶ້ນຕັດແຖບຜ້າເພື່ອເປີດປີທ່ອງທ່ຽວ 2018 ແລະ ເທດສະການທ່ອງທ່ຽວຕາດຫ້ວຍຈິກຂອງເມືອງໃໝ່ຢ່າງເປັນທາງການ. ຈາກນັ້ນບັນດາຜູ້ແທນຕ່າງກໍໄດ້ຢ້ຽມຊົມຕະຫຼາດນັດ, ການວາງສິນຄ້າ, ທ່ຽວຊົມນ້ຳຕົກຕາດຫ້ວຍຈິກຕື່ມອີກ. ຕາດຫ້ວຍຈິກຊຶ່ງເປັນຕາດໜຶ່ງທີ່ຕັ້ງຢູ່ຈາກເທດສະບານເມືອງໃໝ່ປະມານ 900 ກວ່າແມັດ, ເປັນຕາດທີ່ມີຄວາມສວຍງາມທີ່ອ້ອມຮອບໄປດ້ວຍພູຜາປ່າໄມ້ ແລະ ມີນ້ຳໄຫຼຕະຫຼອດປີ, ເຮັດໃຫ້ຕາດດັ່ງກ່າວເປັນສະຖານທີ່ໜ້າທ່ຽວໜ້າຊົມ ແລະ ເປັນບ່ອນພັກຜ່ອນຢ່ອນໃຈອີກດ້ວຍ. ພ້ອມກັນນັ້ນຍັງໄດ້ຮັບຊົມກິດຈະກຳການແຂ່ງຂັນກິລາໝາກແລ້ ຊຶ່ງເປັນປະເພນີປະຈຳຊົນເຜົ່າຂອງພີ່ນ້ອງເຜົ່າໄຕແດງ ທີ່ໄດ້ຮັກສາອະນຸລັກ ແລະ ສືບທອດກັນມາແຕ່ດົນນານ ຈົນມາຮອດປັດຈຸບັນນີ້. ໄປພ້ອມກັບຂະບວນການດັ່ງກ່າວ ກໍໄດ້ຮັບຊົມການສະແດງສິລະປະວັນນະຄະດີຂອງບັນດາເຜົ່າອ້ອມຂ້າງເມືອງຈຳນວນ 13 ລາຍການ, ຊຶ່ງແຕ່ລະລາຍການສະແດງກໍໄດ້ສ່ອງແສງໃຫ້ເຫັນເຖິງມູນເຊື້ອຄວາມດຸໝັ່ນຂະຫຍັນພຽນ, ຮີດຄອງປະເພນີວັດທະນະທຳອັນດີງາມ ແລະ ວິຖີຊີວິດທີ່ມີເອກະລັກສະເພາະຂອງປະຊາຊົນບັນດາເຜົ່າ ທີ່ມີລັກສະນະຊາດ ແລະ ລັກສະນະເຜົ່າຕື່ມອີກ.